ສະບາຍດີພໍ່ແມ່ພີ່ນ້ອງ, ເກີດເລື່ອງອີກແລ້ວພີ່ນ້ອງ, ເກີດເລື່ອງອີກແລ້ວ. ຕອນນີ້ໃຫ້ມີສະຕິລະວັງຕົວນຳກັນເດີພີ່ນ້ອງເດີ. ຫຼາຍບ່ອນຫຼາຍທີ່ ຜູ້ໃດທີ່ວ່າມີຮ້ານຄຳ ຂາຍຄຳເນາະ ຫຼືວ່າໃສ່ຄຳ ໃສ່ຂອງມີຄ່າເນາະພີ່ນ້ອງເນາະ, ຕອນນີ້ໂຈນລະບາດຫຼາຍເນາະ, ຂີ້ລັກງັດແງະ. ບໍ່ສະເພາະແຕ່ວ່າຄຳເນາະ, ລົດຈັກລົດລາງເນາະພີ່ນ້ອງເນາະ, ແລະກະຮ້ານຄຳຕ່າງໆເນາະ ຫຼືວ່າຜູ້ໃສ່ຄຳ ໃສ່ຄຳໃສ່ເງິນເນາະ, ເກີດຄວາມວຸ່ນວາຍຫຼາຍເນາະ ຢູ່ໃນສັງຄົມນີ້ເນາະ, ກໍຄືປະເທດລາວພີ່ນ້ອງ, ໃຫ້ມີສະຕິລະວັງຕົວນຳກັນເນາະພີ່ນ້ອງເນາະ. ຄືຂ່າວໂຕນີ້ເນາະ, ໂຈນເນາະ, ໂຈນທີ່ວ່າເຂົ້າໄປລັກຄຳນະພີ່ນ້ອງ. ເຫັນແຕ່ພາບນີ້ເນາະ ທີ່ວ່າເຂົາເຈົ້າອອກຮ້ອງໃຫ້ຊ່ວຍເນາະ, ເພາະວ່າ ແຕ່ວ່າຄົນບໍ່ຫັນຊ່ວຍ ເພາະວ່າໂຈນນັ້ນມີອາວຸດປືນເນາະພີ່ນ້ອງ. ຂໍອະໄພເດີ ເວົ້າແຈ້ງໆເນາະ, ອັນໂຈນມີອາວຸດເນາະພີ່ນ້ອງເນາະ, ເພາະສະນັ້ນອັນຕະລາຍເນາະ, ເພາະວ່າເຂົາເຈົ້າກໍບໍ່ຫັນ ອັນເຂົາເຈົ້າກໍບໍ່ຫັນຊ່ວຍນະພີ່ນ້ອງເອີຍ. ເພາະສະນັ້ນຮ້ານຄຳແຕ່ລະຢ່າງບ່ອນເນາະ ຫຼືວ່າຖ້າເປັນໄປໄດ້ກະມີກາດ ຫຼືວ່າມີອັນເຈົ້າໜ້າທີ່ຍາມ ກະຍິ່ງເປັນການດີເນາະພີ່ນ້ອງເນາະ. ມີເຈົ້າໜ້າທີ່ຍາມຈະເປັນການດີທີ່ສຸດເດີພີ່ນ້ອງເດີ, ຕາມຄລິບນີ້ເດີພີ່ນ້ອງເດີ. ໂອ້ ເປັນຕາຢ້ານແຮງຢູ່ປະເທດລາວເຮົາເນາະ, ໃຫ້ລະມັດລະວັງຕົວເດີ, ຜູ້ໃດໃສ່ເຄື່ອງມີຄ່າ ໄປໃສ່ຄຳໃນຄໍເນາະ ຫຼືວ່າອີ່ຫຍັງຫັ້ນນະ ເປັນຮ້ານຄຳກະດີເນາະ, ຫຼືວ່າຜູ້ທີ່ມີມັກໃສ່ຄຳໃສ່ເງິນໃນຄໍເນາະ, ມັກໃສ່ຂອງມີຄ່າ ໃຫ້ລະມັດລະວັງຕົວແທ້ໆເນາະພີ່ນ້ອງເນາະ, ອາດຊິເປັນພິດເປັນໄພ ອາດຊິນຳເຄາະຮ້າຍມາໃສ່ເຮົາເອງເນາະພີ່ນ້ອງເນາະ. ເບິ່ງຄລິບນຳກັນພີ່ນ້ອງ, ຫຼັງຄລິບນີ້ເດີ. ກໍຄືເຈົ້າຂອງຮ້ານຄຳນັ້ນ ເອີ້ນໃຫ້ຄົນມາຊ່ວຍເນາະ. ພາບມຸມກ້ອງນີ້ນະ ຈະເປັນຮ້ານທາງຂ້າງທີ່ຂາຍເຄື່ອງຍ່ອຍເນາະ, ຂາຍເຄື່ອງຊຳທົ່ວໄປເນາະ, ແລ້ວກໍຖ່າຍໄປໃສ່ໂຈນທີ່ວ່າກຳລັງປຸ້ນຄຳເນາະ, ປຸ້ນຮ້ານຄຳນະພີ່ນ້ອງ. ເຂົາເຈົ້າກໍຮ້ອງໃຫ້ຊ່ອຍ ແຕ່ເຂົາກໍບໍ່ຫັນໄປຊ່ອຍຫຼອກ, ເພາະວ່າສັງເກດໃນມືເນາະ ມີອາວຸດປືນ ເຫັນບໍ່, ຈີ້ຄົນໄປເລີຍ ເຫັນບໍ່, ກໍຂີ່ລົດຈັກອອກໄປເນາະພີ່ນ້ອງ. ເປັນຈັ່ງໃດພີ່ນ້ອງ? ຕາມຄລິບນັ້ນເດີພີ່ນ້ອງ, ຕາມຄລິບນີ້ເດີພີ່ນ້ອງ, ທີ່ວ່າຂ້າພະເຈົ້າ ອັນໃຫ້ເບິ່ງເບິ່ງໜຶ່ງເນາະ, ຖືວ່າເປັນອຸທາຫອນສອນໃຈ ຫຼືວ່າເປັນຄະຕິເຕືອນໃຈ ຫຼືວ່າມີສະຕິນຳກັນເນາະ, ວ່າເຮົາຊິມາລະມັດລະວັງຈັ່ງໃດເນາະ. ຫຼາຍຄົນໄປຄອມເມັນວ່າ ເອົ້າ ຮ້ານຄຳຄວນຊິມີສິດໃຊ້ປືນເພື່ອປ້ອງກັນຕົວບໍ່? ຄວນອັນນັ້ນນະ ເພາະວ່າຫຼັງຈາກໂຈນທີ່ວ່າເຂົາມາຈີ້ມາປຸ້ນ ຫຼືວ່າຫຍັງຫັ້ນນະ ມາຄົນດຽວບາງເທື່ອຫັ້ນນະ, ບັດນີ້ເຮົາບໍ່ມີສິດຊິປ້ອງກັນໂຕຫຍັງເລີຍຫັ້ນນະພີ່ນ້ອງ. ກໍຕ້ອງໄປກວດສອບເບິ່ງກົດໝາຍເນາະ ວ່າກ່ຽວກັບການໃຊ້ອາວຸດເນາະ ວ່າມີສ່ວນກ່ຽວຂ້ອງຫຍັງເນາະ ແລະ ສາມາດຄອງ ຖືໄດ້ບໍ່ເນາະ, ຖືອາວຸດໄດ້ບໍ່ ເພື່ອປ້ອງກັນຕົວເນາະ, ຕ້ອງຖືໃນລັກສະນະແບບຖືກກົດໝາຍນະເນາະພີ່ນ້ອງເນາະ. ຂ້າພະເຈົ້າກໍບໍ່ເຂົ້າໃຈໃນເລື່ອງນີ້ປານໃດເນາະພີ່ນ້ອງເນາະ, ຜູ້ໃດເຂົ້າໃຈກໍຄອມເມັນບອກແດ່ເດີພີ່ນ້ອງເດີ, ຄອມເມັນບອກແດ່ເດີເນາະ ເນາະ. ໃຫ້ມີສະຕິນຳກັນເນາະ, ກ່ຽວແກ່ກັບຄູ່ມື້ນີ້ເນາະ, ບັນຫາທີ່ເກີດຂຶ້ນກໍຄືມີຂ່າວຄືເຮົາເຫັນແຫຼະວ່າປຸ້ນຮ້ານຄຳເນາະ, ເປັນປຸ້ນຮ້ານຄຳ ຖົກຄຳໃນຄໍເນາະ, ຢູ່ຕະຫຼາດ ຢູ່ຫ້າງຮ້ານຕ່າງໆເນາະ, ໃຫ້ມີສະຕິນຳກັນເນາະ. ຖ້າວ່າເຮົາບໍ່ມີສະຕິນຳກັນ ມັນຜູ້ຮ້າຍຜູ້ດີເນາະ ເຮົາກໍບໍ່ຮູ້ນະ, ເພາະວ່າມັນແຝງມາກັບຄົນດີ, ຄົນດີກໍມາຈາກຄົນບໍ່ດີນະພີ່ນ້ອງ, ຄົນດີກໍມາຈາກຄົນບໍ່ດີ. ບາງເທື່ອຄົນດີອາດຈະມາຈາກຄົນດີ ແລະ ຄົນບໍ່ດີອາດຈະມາຈາກຄົນດີນັ້ນເອງເນາະ. ຄົນບາງຄົນຫັ້ນເຄີຍຊົ່ວມາກໍມາດີກໍມີ, ບາງຄົນເຄີຍດີຢູ່ແລ້ວກໍມາຊົ່ວກໍມີ. ເພາະສະນັ້ນແລ້ວ ໃນໂລກໃບນີ້ນີ້ນະເນາະ ພີ່ນ້ອງເນາະ, ມັນກໍມີທັງຄົນດີຄົນບໍ່ດີເນາະ. ຄົນທີ່ບໍ່ເຄີຍຊົ່ວນຳມາເລີຍກໍມີຄືກັນເນາະ ພີ່ນ້ອງເນາະ. ກໍມີຄືກັນເນາະ, ແຕ່ວ່າອາດຊິຊົ່ວໜ້ອຍຊົ່ວຫຼາຍຫັ້ນແຫຼະ. ສ່ວນໃຫຍ່ແລ້ວກໍມີຄວາມຂໍ້ຜິດພາດມາຫຼາຍຫັ້ນແຫຼະ, ແຕ່ວ່າເຮົາເວົ້າໃນກໍລະນີທີ່ວ່າ ເອີ້ນວ່າ ເວົ້າໃນກໍລະນີແບບວ່າ ກໍ່ກຳທຳເຂັນ ຫຼືວ່າລັກສະນະແບບວ່າກໍ່ເຫດທີ່ຮ້າຍແຮງຫັ້ນນະເນາະ. ຄົນເຮົາຫັ້ນ ຄັນເວົ້າຄວາມເປັນຈິງແລ້ວ ກໍຊິມີຂໍ້ດີຂໍ້ເສຍຂອງແຕ່ລະຄົນຫັ້ນແຫຼະ, ເລັກໆນ້ອຍໆ ເຮົາກໍບໍ່ເວົ້າເນາະ, ເອົາເວົ້າເລື່ອງໂຕໃຫຍ່ໆຊະເນາະ ພີ່ນ້ອງເນາະ. ເວົ້າໂຕໃຫຍ່ໆຊະ, ອັນອາດຊິເປັນຈູປຸ້ນຈີ້ຊີຊັບ ທີ່ເຮົາກໍບໍ່ມີດອກເນາະ ພີ່ນ້ອງເນາະ, ແຕ່ວ່າເຮົາສະຫຼຸບໃຫ້ຟັງເຂົ້າໃຈງ່າຍວ່າ ຄົນດີກໍມາຈາກຄົນບໍ່ດີກໍມີ, ຄົນດີ ພີ່ນ້ອງ, ຄົນດີກໍມາຈາກຄົນບໍ່ດີເນາະ ແລ້ວຄົນບໍ່ດີກໍອາດຈະມາຈາກຄົນດີກໍມີພີ່ນ້ອງ. ແລ້ວກໍແບບຂອງໜ້ອຍມາຈາກຂອງຫຼາຍ ຂອງຫຼາຍມາຈາກຂອງໜ້ອຍກໍມີເນາະພີ່ນ້ອງເນາະ. ໂອ້ຍ ເວົ້າຈັ່ງຊີ້ກໍອາດຊິເຂົ້າໃຈຍາກເນາະ ແຕ່ວ່າກໍພິຈາລະນາຄຳເວົ້າໄປນຳກັນເດີພີ່ນ້ອງເດີ. ເພາະສະນັ້ນແລ້ວ ຄົນທີ່ເຮົາຄິດວ່າດີ ໄວ້ເນື້ອເຊື່ອໃຈນະພີ່ນ້ອງ ໄວ້ເນື້ອເຊື່ອໃຈນະພີ່ນ້ອງ ຢູ່ຄຽງຂ້າງໄປນຳກັນ ຢູ່ໃກ້ຊິດກັນ ໄປໃນຫ້າງຮ້ານເນາະ ມັນຢູ່ໃນທ່າມກາງທີ່ວ່າຄິດວ່າປອດໄພ ແຕ່ວ່າຄົນຮ້າຍມັນກໍແຝງຕົວມາຈາກນຳຄົນດີຫັ້ນນະພີ່ນ້ອງ. ເພາະສະນັ້ນໃຫ້ລະມັດລະວັງຕົວເອງເນາະ ໃຫ້ລະມັດລະວັງຕົນເອງເນາະ ມີຫຍັງກໍພົກພາໄວ້ໃນຖົງໃນໄຖ່ ຫຼືວ່າລັກສະນະຄັນບໍ່ຈຳເປັນໃສ່ກໍບໍ່ໃສ່ເນາະ ໃສ່ໃນກໍລະນີທີ່ໄປໃນງານທີ່ວ່າປອດໄພເນາະ ໃສ່ເປັນເທື່ອເປັນຍາມ ໃສ່ໄປງານດອງງານແກ້ວເນາະພີ່ນ້ອງເນາະ ໃສ່ໄປໃນງານດອງງານແກ້ວກໍໃສ່ເນາະ ຫຼືວ່າເວົ້າງ່າຍໆວ່າ ລະມັດລະວັງໂຕເອົາເອງຫັ້ນນະພີ່ນ້ອງເນາະ ມີສະຕິນຳກັນເນາະພີ່ນ້ອງເນາະ ຄືເຫດການນີ້ແຫຼະເນາະພີ່ນ້ອງເນາະ. ນີ້ຄືວິນາທີຂອງຄົນຮ້າຍທີ່ເຂົ້າມາເນາະ ລູກຄ້າກໍກຳລັງຊື້ຄຳຢູ່ເນາະ ມາກໍຈົກອາວຸດເນາະ ນາບຂູ່ ອາວຸດນີ້ກໍຈັກແມ່ນຂອງແທ້ຂອງປອມແທ້ກໍບໍ່ຮູ້ເນາະ ແຕ່ວ່າມາແລ້ວກໍຖືໄມ້ຄ້ອນອັນໜຶ່ງເນາະ ທຸບໃສ່ແວ່ນເນາະ ແລ້ວກະຂູ່ພະນັກງານເນາະ ໃຫ້ເອົາຄຳໃຫ້ ຫຼືວ່າຈົກເອົາເອງເນາະ ຈົກເອົາເອງ. ບາດນີ້ພະນັກງານນີ້ບໍ່ແນ່ໃຈວ່າ ເຈົ້າຂອງຮ້ານຄຳນີ້ບໍ່ແນ່ໃຈວ່າແລ່ນໄປເອົາກະແຈ ຊິປົດກະແຈລົດຈັກໂຕນັ້ນອອກບໍ່ເນາະ ໃນກໍລະນີທີ່ເຂົາຈະຈົກເອົາກະແຈອອກຈາກລົດເນາະ ດຶງກະແຈອອກຈາກລົດ ພໍດີມັນກະຟ້າວໜີເນາະ ສະແດງວ່າອັນຟ້າວໜີກ່ອນເນາະ ພໍດີໄດ້ຄຳແຕ່ພຽງ 2 ສະດຶງໄປເນາະ. ເຫດການນີ້ກໍເປັນຄະຕິເຕືອນເດີ ໃຫ້ມີສະຕິນຳກັນເບິດສູ່ຜູ້ສູ່ຄົນເນາະ ຫຼືວ່າຮ້ານຄຳນີ້ນະ ຖ້າເປັນໄປໄດ້ເນາະ ກໍມີກາດມີຫຍັງຍາມປະຕູ ຫຼືວ່າຍາມກໍເປັນການດີເນາະ ຫຼືວ່າຕະຫຼາດນັ້ນຕ້ອງຄວນມີເຈົ້າໜ້າທີ່ໃນການຍາມ ຈັດຕັ້ງເວນຍາມເນາະພີ່ນ້ອງເນາະ ເພື່ອສັງເກດການ ຫຼືວ່າເປັນໄປໄດ້ກໍຄວນທີ່ຈະຈ້າງອັນຍາມຫັ້ນແຫຼະເນາະພີ່ນ້ອງເນາະ. ຮ້ານຄຳນີ້ອັນຕະລາຍນະພີ່ນ້ອງ ກໍລະນີດັ່ງກ່າວນີ້ເກີດຂຶ້ນຫຼາຍເນາະ ຢູ່ທົ່ວໆປະເທດເນາະ ຢູ່ບ່ອນໃດກໍເກີດພີ່ນ້ອງເອີຍ ຈັກຢູ່ສະຫວັນ ວຽງຈັນ ຫຼວງພະບາງກໍເກີດ ພາກໃຕ້ກໍເກີດຫຼາຍເນາະ ເປັນຕາຢ້ານແຮງ ໃຫ້ທຸກຄົນມີສະຕິນຳກັນເດີພີ່ນ້ອງເດີ. ບາງບ່ອນບາງທີ່ກໍຍ່າງຢູ່ຕະຫຼາດກໍຖົກຄຳເນາະພີ່ນ້ອງເນາະ ໃຄແນ່ໄດ້ໄປບໍ່ຫຼາຍເນາະ 2 ສະດຶງ ໄດ້ຍິນວ່າ 2 ສະດຶງເທົ່ານັ້ນເນາະພີ່ນ້ອງເນາະ. ອັນເດ ເຈົ້າຂອງຮ້ານຫັ້ນ ອັນຍ່າງໄປແລ້ວກໍພໍດີໄປກຶ່ງລົດລົ້ມລົງພີ່ນ້ອງ ດີແຕ່ວ່າໂຈນບໍ່ຍິງຫັ້ນເນາະພີ່ນ້ອງເນາະ ບໍ່ທຳຮ້າຍຫັ້ນນະ ເອົາປືນຍິງຫັ້ນ ໂອ້ຍ ຄັນຍິງກໍຊິບໍ່ຍັງເນາະພີ່ນ້ອງເນາະ. ຊິແມ່ນຄືບໍ່ຖອດເອົາກະແຈເນາະພີ່ນ້ອງເນາະ ຖອດເອົາກະແຈລົດອອກເນາະ ມັນກໍໄປບໍ່ໄດ້ວ່າຊັ້ນສາ ເພາະມັນບໍ່ມີກະແຈ ມັນກໍໄປບໍ່ໄດ້. ເຈົ້າຂອງຮ້ານນີ້ກໍກ້າແຮງເກັ່ງແຮງພີ່ນ້ອງ ໄປກຶ່ງລົດລົ້ມລົງ ມັນກໍດຶງຂຶ້ນມາຄືເກົ່າເນາະ. ສຸດທ້າຍຄົນຮ້າຍກະຈັບລົດຈັກ ແລ້ວກະຫຼົບໜີໄປເນາະພີ່ນ້ອງເນາະ. ຄາດວ່າເຈົ້າໜ້າທີ່ກຳລັງຕາມຕົວເນາະ ເພື່ອຕາມຕົວເພື່ອນຳມາດຳເນີນຄະດີຕາມລະບຽບກົດໝາຍເນາະພີ່ນ້ອງເນາະ. ຕາມການລາຍງານເນາະ ໃຫ້ຮູ້ວ່າເກີດເຫດການ ເກີດເຫດປຸ້ນຮ້ານຄຳຢູ່ເມືອງປາກຊ່ອງ ຢູ່ຕະຫຼາດປາກຊ່ອງ ແຂວງຈຳປາສັກ ໃນເວລາປະມານ 1 ໂມງກວ່າໆເນາະ ໂດຍປະມານເດີ ເວລາບໍ່ຊັດເຈນເນາະ ປະມານ 1 ໂມງຫາ 2 ໂມງນີ້ແຫຼະພີ່ນ້ອງ. ແລ້ວກະຜູ້ອັນນ່າໂຈນໄດ້ເອົາຄຳໄປໄດ້ປະມານ 2 ສະດຶງພີ່ນ້ອງ 2 ສະດຶງ. ເຫດເກີດວັນທີ 11 ເນາະ ກຸມພາ 2026 ເດີພີ່ນ້ອງເດີ. ກໍຄືມື້ນີ້ເນາະພີ່ນ້ອງເນາະ ສົດໆໃໝ່ໆ ພີ່ນ້ອງ ໃຫ້ມີສະຕິລະວັງຕົວນຳກັນເນາະພີ່ນ້ອງເນາະ. ຢ້ຳວ່າຜູ້ກ່ຽວ ຫຼືວ່າຜູ້ທີ່ວ່າລັກຄຳນະເນາະ ໂຈນນັ້ນມີອາວຸດເດີພີ່ນ້ອງເດີ ມີອາວຸດ. ຕອນນີ້ໄລ່ລ່າໂຕ ກຳລັງຕິດຕາມໂຕຢູ່ເນາະພີ່ນ້ອງເນາະ. ເອົາ ຝາກໄວ້ສ່ຳນັ້ນເນາະພີ່ນ້ອງເນາະ. ມີຫຍັງຊິມາເວົ້າສູ່ຟັງອີກເນາະ ຊິມາ ອັນນີ້ຝາກກົດໄລ ກົດແຊ ກົດຕິດຕາມແດ່ເດີພີ່ນ້ອງເດີ. ຂໍຂອບມົກຂອບໃຈຫຼາຍໆ ພີ່ນ້ອງ.